ບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ເຮົາຊິພາທ່ານຜູ້ຊົມມາເລາະຕະຫຼາດຫຼັກ 4 ທ່າແຂກພີ່ນ້ອງ. ຫຼັກ 4 ທ່າແຂກເດີ ມື້ນີ້ເຮົາມາທ່າແຂກ ມາກັບທີມງານຫຼາຍໆຄົນເດ້ ທີມງານພີ່ນ້ອງ ມີແຕ່ບ່າວນັກຮ້ອງທັງນັ້ນ. ຫຼັງຈາກກິນເຂົ້າແລ້ວຊິພາກັນໄປໃສນໍ? ຊິພາກັນໄປໃສນໍ? ໄປເລາະຕະຫຼາດພີ່ນ້ອງ ເລາະຕະຫຼາດພີ່ນ້ອງ ບໍ່ຮູ້ຊື່ຕະຫຼາດໃດ ຕະຫຼາດ ຕະຫຼາດຄິວລົດຫຼັກ 4 ຄິວລົດຫຼັກ 4 ທ່າແຂກພີ່ນ້ອງ. ມື້ນີ້ບ່າວບ້ານນອກຊິມາເວົ້າທ່າແຂກໃຫ້ພີ່ນ້ອງຟັງເບິ່ງວ່າມັນຊິມ່ວນຫຼືບໍ່ມ່ວນເນາະ ມາເວົ້າ ມາຟັງນຳກັນ ມາຟັງນຳດຽວພີ່ນ້ອງ. ມື້ນີ້ໄດ້ໂອກາດດີມາພໍ້ ມາກັບບັນດາບ່າວນັກຮ້ອງທີ່ເດີນທາງມາຈາກແຂວງສະຫວັນນະເຂດພີ່ນ້ອງ. ອັນນີ້ກໍແມ່ນເດນີ້ ເຂົ້ານຳແຫຼະ ສະບາຍດີພີ່ນ້ອງ. ເຈົ້າ ນີ້ບ່າວນັກຮ້ອງ ຊື່ເພງ ເຈົ້າຂອງຜົນງານເພງອັນ ຂໍເມຍໄປເມົາພີ່ນ້ອງ. ອັນນີ້ ເຈົ້າ ສະບາຍດີ ເປັນເຈົ້າຂອງຜົນງານເພງຫຍັງ? ຮັກແລ້ວລືມໄວ ຮັກແລ້ວລືມໄວພີ່ນ້ອງ. ມື້ນີ້ບ່າວບ້ານນອກໄດ້ໂອກາດໄດ້ມາພໍ້ນັກຮ້ອງຫຼາຍໆຄົນ ທາງແຂວງສະຫວັນນະເຂດນະພີ່ນ້ອງ. ຫຼັງຈາກກິນເຂົ້າກິນນ້ຳແລ້ວ ກໍພາດຽວມາເລາະຕະຫຼາດເນາະ ມາກິນເຂົ້າຢູ່ຕະຫຼາດຄິວລົດຫຼັກ 4 ພີ່ນ້ອງ ເພາະວ່າບໍ່ຮູ້ທາງວ່າຊິໄປກິນຢູ່ໃສເນາະ. ມື້ນີ້ເຮົາຊິພາທ່ານຜູ້ຊົມມາເລາະເບິ່ງຂະໜົມປານຢູ່ເມືອງທ່າແຂກພີ່ນ້ອງ. ໄປນຳກັນ ພ້ອມໆກັນເລີຍພີ່ນ້ອງ ໄປເລີຍ. ອັນນີ້ແມ່ນພາບບັນຍາກາດຢູ່ຕະຫຼາດເມືອງທ່າແຂກພີ່ນ້ອງເນາະ ຢູ່ຄິວລົດ ຄິວລົດຫຼັກ 4 ຢູ່ຊີ້ເດີເນາະພີ່ນ້ອງ. ອັນນີ້ຜູ້ບ່າວເພິ່ນຢາກຊື້ລົດພີ່ນ້ອງ ເພື່ອເມືອເນາະ. ດຽວເຮົາມາເລາະນຳດຽວ ຊິພາພີ່ນ້ອງເວົ້າທ່າແຂກເນາະພີ່ນ້ອງເນາະ. ຄັນເວົ້າຄືກະຢ່າລືມກົດໄລກົດແຊໃຫ້ແດ່ເດີ. ຖ້າບໍ່ກົດຊິໃຫ້ເປັນໝັນ. ຢອກໆໆ. ອັນນີ້ສະພາບບັນຍາກາດເນາະພີ່ນ້ອງເນາະ. ອັນນີ້ແມ່ນຮ້ານຂາຍ ເຈົ້າ ສະບາຍດີ. ໂດຍ ເອົາຫຍັງ? ອັນນີ້ມື້ນີ້ຈະບໍ່ໄດ້ຊື້ຫຍັງເນາະ ເຮົາມາເລາະເບິ່ງຕະຫຼາດວ່າມີຂາຍຫຍັງແດ່ ເພາະເຮົາບໍ່ເຄີຍມາ. ເຈົ້າ ຂອບໃຈ. ສະບາຍດີເອື້ອຍ ອັນນີ້ແມ່ນມົກຫຍັງເອື້ອຍ? ຂະໜົມປານ. ແມ່ນຫວາ? ແມ່ນມົກ. ໂອ້ ຂະໜົມປານພີ່ນ້ອງ ຂະໜົມປານ ເຈົ້າ ທ່າແຂກ. ຢູ່ເມືອງທ່າແຂກ ເພິ່ນວ່າຜູ້ໃດມາທ່າແຂກເນາະ ຖ້າບໍ່ໄດ້ກິນຂະໜົມປານ ຖືວ່າຜູ້ນັ້ນບໍ່ໄດ້ຮອດທ່າແຂກ. ໂອເຄເນາະ ດຽວນີ້ເປັນມັດນີ້ມັດເທົ່າໃດເນາະ? ມັດໜຶ່ງລະ 10 ພັນ. ມັດໜຶ່ງລະ 10 ພັນ. ອໍ ເຈົ້າ ສາມມັດ 25 ກໍໄດ້. ເຈົ້າ ຂອບໃຈເດີ. ມັດໃຫຍ່ນີ້ມັດເທົ່າໃດ? ມັດໃຫຍ່ລະ 65 ພັນ. ມັດໜຶ່ງ 65 ພັນ. ມັດນ້ອຍນີ້ລະ ສີ່ມັດນີ້ 50 ພັນ. ອໍ ນີ້ 50 50 ພັນ ສາມມັດ 50. ສີ່ມັດ ສີ່ມັດ. ໂອ້ ບໍ່ເອົາດອກ ມັນເໝັນໂລດ. ໂອ້ຍ ເພາະວ່າໃສ່ສອງສາມຖົງໄດ້ ບໍ່ຢ້ານເໝັນໂລດ ເໝັນໂລດເດີ. ບໍ່ເອົາດອກ ແພງ ແພງກະດອກ. ບໍ່ແພງເລີຍ ມັດໜຶ່ງກໍໄດ້ນີ້ ຫ້າມັດເລີຍ. ໂອເຄ ນີ້ ເລີ່ມເລີຍ ຫ້າມັດເລີຍ. ຫ້າມັດ. ເອີ 50 ກໍໄດ້. ບໍ່ໄດ້ ຕ້ອງແມ່ນຫົກມັດ 50 ໄດ້ບໍ່? ຊື້ໜັງເຄັມພີ່ນ້ອງ ຊິລອງຊິມໜັງເຄັມເມືອງທ່າແຂກ. ເພາະວ່າມີເງິນ 50 ພັນ ກໍເລີຍວ່າຂໍຊື້ເພິ່ນ 50. ເຈົ້າ ຂອບໃຈເດີ. ເຈົ້າ ເຈົ້າ ເຈົ້າ. ເຈົ້າ ເອີ ແມ່ນຫຍັງແຫຼະ? ໝ່ຳຫວາ? ໂອ້ ໝ່ຳງົວແຊບເດ້. ລູກກິນບໍ່ເປັນພໍ່. ໂອ້ ໂຕນີ້ແຊບຫຼາຍເດ້. ອໍ ແຊບກວ່າໜັງຫຼາຍເດ້. ອັນນີ້ແມ່ນໝ່ຳພີ່ນ້ອງ ໝ່ຳເມືອງທ່າແຂກເນາະ ແຕກຕ່າງກັບເມືອງສະຫວັນຫຼາຍ. ໂອເຄ ເຈົ້າ ລູກມາແຕ່ສະຫວັນ. ເອົາຂະໜົມປັງ. ອໍ ຂະໜົມປັງບໍ່ເອົາ ເອົາໜັງທຽມລະ. ເຈົ້າ ຂອບໃຈ ຂອບໃຈ. ຢູ່ສະຫວັນກໍຫຼາຍ. ເຈົ້າເນາະພີ່ນ້ອງເນາະ ສຳລັບມື້ນີ້ຂໍອຳລາພາຈາກທ່ານຜູ້ຊົມໄປພ້ອມໆກັບບັນຍາກາດທ່າມກາງເນາະ ກາງຄືນພີ່ນ້ອງ ຢູ່ຄິວລົດເມເມືອງທ່າແຂກ ແຂວງຄຳມ່ວນ. ມື້ນີ້ບ່າວບ້ານນອກຊິມາເວົ້າເປັນພາສາຄຳມ່ວນພີ່ນ້ອງ. ເປັນຈັ່ງໃດພີ່ນ້ອງ ຄືບໍ່ເນາະ? ຄັນຄືກໍຢ່າລືມກົດໄລກົດແຊໃຫ້ກັນແດ່ເດີ. ພໍ້ກັນໃໝ່ຄລິບໜ້າ ສຳລັບຄລິບນີ້ລາກັນພ້ອມພາບບັນຍາກາດຕໍ່ໜ້າຕະຫຼາດເນາະ.